ມື້ນີ້ອາກາດດີໆ ອອກເດີນທາງພ້ອມກັນເດີ. ອ້າວ ມື້ນີ້ຈາກແຂວງບໍລິຄຳໄຊຫາຄຳມ່ວນ ຫຼືວ່າຈາກຄຳມ່ວນຫາບໍລິຄຳໄຊກະຢ່າ ກາຍບໍ່ໄດ້ເນາະ ຕ້ອງແວະຕະຫຼາດທົ່ງນາມີເນາະ ເພາະວ່າມີແມ່ສ່ຽວ ນ້ອງສ່ຽວຫຼາຍໆຢູ່ຫັ້ນນະ. ເຂົ້າມາກໍເປັນຕາອອນຊອນໂລດ. ເປົ້າໝາຍນີ້ກໍກະວ່າມາເລາະເບິ່ງເນາະ ຫຼາຍຢ່າງຫຼາຍອັນວ່າຊັ້ນ ມາສູດດົມເອົາກິ່ນໝາກແຄນ ເພາະວ່າມັກວ່າຊັ້ນ. ເອົ້າ ຈົນມາຮອດຮ້ານນ້ອງສ່ຽວບາດນີ້. ຫຼາຍໆເດີ ຕະຫຼາດທົ່ງນາມີ. ໂດຍ ຕະຫຼາດທົ່ງນາມີເດີ. ອັນນີ້ມາເລືອກຊື້ເຂົ້າຫ້າງເພິ່ນ ຊື້ຊ່ອຍເຂົ້າຫ້າງເດີ ໃຜຢາກໄດ້ມາຊື້ຊ່ອຍເດີ. ໄດ້ສອງຢ່າງ. ແລ້ວຊິພາໄປເລາະບ່ອນອື່ນອີກເດີ. ມີຫຍັງທຸກອັນເນາະ. ນັ່ງຕໍ່ ໂລເທົ່າໃດ? ຂາຍ 400,000 ຂີດ 40,000 ຕົວນີ້ໂລໜຶ່ງ 300,000 ຂີດ 30 ຕົວນັ້ນຂີດ 40 ຊື້ຊ່ອຍຈັກຂີດເດລູກ. ຕົວນີ້ອ່ອນເນາະ ຕົວນີ້ເອົາແກ່ເນາະ. ມັນໂຕນ້ອຍໂຕໃຫຍ່ ອ່ອນເທື່ອດຽວ. ເອົ້າ ກໍໄດ້ແຕ່ສະອອນຫັ້ນແຫຼະ ນັ່ງຕໍ່ກໍໄດ້ ແພງແທ້ໆ ກໍເລີຍຍ່າງເລາະໄປເລື້ອຍບາດນີ້. ເອົ້າ ດ້ວຍຄວາມອອນຊອນເນາະ ໂຊນຜັກໝີ່ສີຊອມ ທັກໄປທັກທາຍສະບາຍດີກັບອັນເອື້ອຍສ່ຽວ ແມ່ສ່ຽວ ນ້ອງສ່ຽວແຖວນີ້ແຫຼະ ເພາະວ່າເພິ່ນອັດທະຍາໄສດີເດີ ມາຕະຫຼາດເນາະ. ຂ້ອຍກໍມາອອນຊອນແຕ່ເຂົ້າໃໝ່ ເພາະວ່າໄລຍະທີ່ຂ້ອຍໄປນີ້ແມ່ນໄລຍະທີ່ວ່າ ພີ່ນ້ອງຊາວໄຮ່ຊາວນາເຮົາກຳລັງກ່ຽວເຂົ້າກ່ຽວນ້ຳເນາະ ກໍມີທັງເຂົ້າໃໝ່ເຂົ້າຫ້າງ. ເຂົ້າໃໝ່ນີ້ກໍມີທັງເຂົ້າຂາວ ແລ້ວກໍມີເຂົ້າກ່ຳເນາະ ມີເຂົ້າຫ້າງເຫຼືອງໆ ຂ້ອຍກໍໄດ້ແຕ່ອອນຊອນ. ເອົ້າ ລູບໄປລູບມາຢູ່ຮ້ານນ້ອງສ່ຽວນີ້ແຫຼະເນາະ ຈົນເພິ່ນລຳຄານຫຼາຍ ແລ້ວກໍອັນເພິ່ນກໍເອົາຕອນຊະວ່າຊັ້ນ ລະໂລງາມ. ເອົ້າເນາະ ກະຖ້າວ່າກາຍໄປກາຍມາກະອົດທີ່ຈະແວະບໍ່ໄດ້ເນາະ ຕະຫຼາດທົ່ງນາມີ ເພາະວ່າກະມີຫຼາຍເຫຍື່ອງຫຼາຍອັນເນາະ ເຂົ້າໄປແລ້ວກະກວ້າງຫູກວ້າງຕາເດ້ພີ່ນ້ອງເອີຍ. ນີ້ກໍມາເລາະໆໄປແຖວໂຊນຜັກກະອອນຊອນຢູ່ ແຕ່ວ່າຈັກຊື້ມາກະຈັກຊິເອົາຕອນເວລາໃດໄດ້ສຸບກິນ ກໍມີແຕ່ອອນຊອນຫຼາຍໆເນາະ. ເຮົານັ່ງຕໍ່ນີ້ຫຼາຍໆ ຊ່ວງນີ້ນະ ຊ່ວງນີ້ນັ່ງຕໍ່ມັນຫຼາຍແຮງ. ຄືວ່າຫັ້ນແຫຼະເນາະ ພໍຮອດລະດູກະມີພໍໄດ້ກິນເນາະ ອັນນີ້ແມ່ນຕາມລະດູການເດີ.